ສະບາຍດີ. ເອົາ ເຮົາຊິມາເບິ່ງເນາະວ່າຄຳນວນເວລາ ເຮົາຊິໃຊ້ວິທີແນວໃດເນາະ. ສົມມຸດເຮົາຕ້ອງການເດີນທາງໄປພາຍໃນປະເທດເນາະ, ພາຍໃນປະເທດ ໄລຍະທາງນີ້ເຮົາຊິໃສ່ 150 300 520 700 900 ເປັນຕົວຢ່າງເນາະ, ແລະ ຄວາມໄວນີ້ກໍຊິເປັນກິໂລແມັດຕໍ່ຊົ່ວໂມງເນາະ, 80 100 120 140 160 180 ເນາະ. ເຮົາຊິມາອີງໃສ່ສູດເນາະ, ເວລາທີ່ເຮົາຊິໃຊ້ໃນການເດີນທາງຕ້ອງແມ່ນໄລຍະທາງຫານໃຫ້ອັນນະ ຄວາມໄວເນາະ, ເພາະວ່າແມ່ນຫຍັງ ໄລຍະທາງຫົວໜ່ວຍເປັນກິໂລແມັດເນາະ, ຫານໃຫ້ຄວາມໄວເນາະ, ຄວາມໄວກິໂລແມັດຕໍ່ຊົ່ວໂມງເນາະ, ມັນຈຶ່ງເອົາກິໂລແມັດຕັດກັບກິໂລແມັດຫອນອອກເລີຍເນາະ, ແລ້ວມັນຊິເຫຼືອແຕ່ຊົ່ວໂມງເນາະ, ເວລາມັນຕ້ອງເປັນຊົ່ວໂມງເນາະ ເປັນນາທີໄປ. ເຮົາມີສູດແນວນີ້ແຫຼະ, ຕົວນີ້ເຮົາກໍເອົາໄລຍະທາງຫານໃຫ້ຄວາມໄວເນາະ, ມັນກໍໄດ້ລະ. ຕົວນີ້ເຮົາກໍຊິໃສ່ເທົ່າກັບເນາະ, ເຮົາກໍຄລິກໃສ່ຕົວນີ້ຫານໃຫ້ຕົວນີ້ແຫຼະເນາະ ເນາະ, ມັນກໍຊິໄດ້ ສົມມຸດວ່າ 5 ຊົ່ວໂມງເນາະ, 00 ເຮົາເລັ່ງດ້ວຍຄວາມໄວ 180 ເນາະ, ສົມມຸດເຮົາຖອຍລົງ 120 ເດ້ ໃຊ້ເວລາເພີ່ມຂຶ້ນໄປ 7.50 7 ໂມງເຄິ່ງເນາະ, 7 ຊົ່ວໂມງເຄິ່ງ. ສົມມຸດເຮົາໄປ 520 ກິໂລແມັດເດ້ ມັນກໍຊິລົງມາ 4.3 1 ສ່ວນ 10 ເນາະ, 1 ສ່ວນ 10 ຂອງ 60 ກໍຊິແມ່ນ 6 ເນາະ, 6 ນາທີ. 4.3 ນີ້ກໍຊິແມ່ນ 4 ຊົ່ວໂມງປາຍ ປະມານ 18 ນາທີເນາະ ເນາະ. ສົມມຸດເຮົາເລັ່ງໄປ 300 ເຮົາໄປໄລຍະທາງ 300 ເຫັນບໍ່ ເວລາມັນກໍຊິໜ້ອຍລົງເນາະ. ຄັນເຮົາຜ່ອນຄວາມໄວ ເຮົາກໍຊິໃຊ້ເວລາເທົ່າໃດ ເຮົາກໍຄຳນວນໄດ້ເນາະ. ສົມມຸດ 300 ກິໂລແມັດ ເຮົາຢາກໄປເນາະ, ເຮົາເລັ່ງ 100 ກິໂລແມັດຕໍ່ຊົ່ວໂມງ ກໍຊົ່ວໂມງໜຶ່ງກໍໄດ້ 100 ກິໂລເນາະ, 3 ຊົ່ວໂມງກໍໄດ້ 300 ກິໂລເນາະ. ອັນນີ້ແມ່ນວິທີຄຳນວນໄລຍະເວລາ ເພື່ອເຮົາຊິເດີນທາງນີ້ ເຮົາຊິວາງແຜນອອກໄປເນາະ. ສົມມຸດຊິໄປໃຕ້ບໍ ໃຕ້ນີ້ປະມານເທົ່າໃດ 700 ບໍ ກໍວ່າໄປເນາະ, ປະມານໄປ ສົມມຸດວ່າ 700 ກິໂລແມັດໄປໃຕ້ເນາະ, ໄປໄລຍະທາງມັນໄດ້ 700 ກິໂລແມັດ. ຄັນເຮົາຂີ່ດ້ວຍຄວາມໄວ ເຮົາກໍໃຊ້ເວລາ 7 ຊົ່ວໂມງເນາະ. ຄັນເຮົາເພີ່ມຄວາມໄວເດ້ ເຮົາກໍຢາກຮູ້ເນາະວ່າ ໂອ້ ໃຊ້ປະມານ 5 ຊົ່ວໂມງປາຍ. ສົມມຸດວ່າອອກນີ້ 9 ໂມງເນາະ, ອີກ 5 ຊົ່ວໂມງ 5 ຊົ່ວໂມງໜຶ່ງ 48 ນາທີ, ສົມມຸດວ່າ 50 ນາທີຈັ່ງຊີ້ ເຮົາກໍບວກໃສ່ ເຮົາອອກ 9 ໂມງ ກໍເປັນ ບວກໃຫ້ 5 ຊົ່ວໂມງ 50 ນາທີ ສົມມຸດວ່າຈັ່ງຊີ້ 6 8 48 ເນາະ, 5 ໂມງ 48 ອອກ 9 ໂມງກໍບວກ 5 9 ເປັນ 14 14 ໂມງ 48 ນາທີ ສົມມຸດວ່າມັນຮອດຫັ້ນນະ, ຄັນເຮົາຂີ່ໂດຍຄວາມໄວສະໝ່ຳສະເໝີເນາະ. 14 ໂມງກໍ 2 ໂມງເນາະ 2 ໂມງປາຍ 3 ໂມງຍັງເນາະ ຮອດ 2 ໂມງ 48 ປະມານນີ້ເນາະ ວິທີຊອກຫາ ເວລາເຮົາຊິເດີນທາງໄປໃກ້ໄປໄກເນາະ ເຮົາກໍຄຳນວນເວລາ ແລະ ວາງແຜນໃຫ້ມັນຖືກແຫຼະເນາະ ວ່າເຮົາຊິໄປແບບຊົມວິວວະ ຂີ່ຊ້າໆໄປ ຮອດພຸ້ນປະມານໃຫ້ມັນສ່ຳນີ້ເດີເນາະ ເຮົາກໍຂີ່ໄດ້ເນາະ ໄລ່ໄດ້ເນາະ ວ່າກະຮອດໃຫ້ພຸ້ນຈັກອັນນາ ອອກ 9 ໂມງເນາະ ບວກ 76 ຮອດພຸ້ນ 4 ໂມງແລງຈັ່ງຊີ້ເນາະ ເຮົາໃຊ້ເວລາຢູ່ 7 ຊົ່ວໂມງ ຄ່ອຍໆຂີ່ໄປແຫຼະ 100 ກິໂລແມັດຕໍ່ຊົ່ວໂມງເນາະ ນະ ຈັ່ງຊີ້ກໍມີເນາະ. ຄັນໄດ້ 80 ເດ້ ໃຫ້ມັນຮອດແລງເລີຍ ໄປແລ້ວເຊົ່າໂຮງແຮມນອນບ້ານພັກ ກິນເຂົ້າກິນນ້ຳເນາະ ອາບນ້ຳອາບໃນກິນເຂົ້ານະ ໃຊ້ເວລາກະ 9 ໂມງກະ 17 ໂມງກະ 5 ໂມງ 6 7 42 ເນາະ ປະມານ 43 ນາທີເນາະ. 75 ນີ້ເນາະ 43 ເດ້ ກໍໄດ້ເນາະ ແນວນີ້ນະ ໄປຄຳນວນໄປໄລ່ກັນເບິ່ງເນາະ ໄປຄຳນວນກັນເບິ່ງວ່າມັນຊິໄປໄດ້ແນວໃດເນາະ ເນາະ ມັນຕ້ອງຄຳນວນເວລາເລີຍເນາະ. ໂອ້ ໄປຮອດພຸ້ນກະເອົາເນາະ ເຮົາຊິມີແຕ່ກະເອົາ ໂອ້ ຊັ້ນຈັ່ງຊີ້ເນາະ ສຳຄັນເຮົາກໍນີ້ແຫຼະ ຄວາມໄວເຮົາກໍເພີ່ມ ຮອດໄວຮອດຊ້າ ຟ້າວໄວກໍຕ້ອງມີເວລາເນາະ ບໍ່ແມ່ນຊິຮີບຮ້ອນໄປ ຈັກຊິຮອດຈັກໂມງກໍບໍ່ຮູ້ ຂີ່ 120 ນີ້ຄືຊິຮອດຢູ່ ມີແຕ່ປະມານກັນວ່າຮອດເທົ່ານັ້ນເທົ່ານີ້ເນາະ ສົມມຸດວ່າຈັ່ງຊີ້ນະເນາະ ກໍບໍ່ໄດ້ເນາະ ແນວນັ້ນເນາະ ກໍໄດ້ ກໍບໍ່ເປັນຫຍັງເນາະ ແຕ່ໄລຍະເວລາເຮົາມັນຊິຄາດເຄື່ອນເນາະ. ອັນນີ້ມັນວິທີຄຳນວນເນາະ. ໂອເຄ ພົບວິດີໂອໜ້າ.